ສະພາບນ້ຳຂອງ ວັນທີ 24 ເດືອນ 7 ປີ 2025 ເວລາ 2 ໂມງ 30 ນາທີ ຍັງຂຶ້ນບໍ່ຫຼາຍ ຍັງບໍ່ໜ້າເປັນຫ່ວງເທື່ອເດີ. ຕົວນີ້ຈະເປັນເຂດຫຼັກ 3 ນະ ນີ້ກັນເຈື່ອນຫຼັກ 3 ນ້ຳຂອງຂຶ້ນນະ. ວັນທີ 24 ເດືອນ 7 ປີ 2025 ລະຫວ່າງທ່າວັດຈັນກັບຫຼັກ 3 ເຫັນວ່ານ້ຳນີ້ເລີ່ມຂຶ້ນສູງ. ນ້ຳຂຶ້ນສູງ ນ້ຳໄຫຼແຮງ ມີຂີ້ເຫຍື້ອຫຼາຍ ມີຂອນໄມ້ຂີ້ເຫຍື້ອໄຫຼມາຫຼາຍ ເປັນຕາຢ້ານເດີນ້ຳນີ້.